ສະບາຍດີທ່ານຜູ້ຊົມທີ່ຢູ່ທາງບ້ານໝົດສູ່ຜູ້ສູ່ຄົນ. ມື້ນີ້ວັນທີ 4 ເດືອນມັງກອນ ປີ 2026 ຂ້າພະເຈົ້າ ແສງລະທົມ ພາທ່ານຜູ້ຊົມມາຮັບເບິ່ງຮັບຊົມການຊ້ອມການສະແດງຢູ່ງານບຸນກະເລີ ທີ່ເຮືອນທ່ານກາ ແລະ ນາງດາ ຢູ່ທີ່ບ້ານນ້ຳເກາະ ເມືອງແປກ ແຂວງຊຽງຂວາງ. ບຸນກະເລີ ເຊິ່ງເປັນບຸນປະເພນີຂອງເຜົ່າກຶມມຸ ເຊິ່ງເພິ່ນໄດ້ຈັດຂຶ້ນໃນຊ່ວງທ້າຍເດືອນທັນວາປີເກົ່າ ຫາຊ່ວງຕົ້ນເດືອນມັງກອນປີໃໝ່ຂອງທຸກໆປີ. ໃນຊ່ວງໄລຍະນີ້ ພີ່ນ້ອງເຜົ່າກຶມມຸແຕ່ລະບ້ານກໍມີການສະເຫຼີມສະຫຼອງ, ມີການເຮັດເຂົ້າເຮັດຂວັນ ອວຍພອນປີໃໝ່ເຊິ່ງກັນແລະກັນ ເພື່ອໃຫ້ຢູ່ດີມີແຮງ ໄດ້ທຸກຢ່າງສົມດັ່ງປາດຖະໜາ. ການຊ້ອມການສະແດງໃນມື້ນີ້ ກໍໄດ້ມີອາຈານສູນທອນ ລາສິມມາ ມາເປັນຄູຝຶກໃຫ້. ລູກຈະຂຶ້ນນີ້ ອັນນີ້ ໃນນີ້ລະລູກ ໃຫ້ມັນ ປິດປີມັງຕັ້ງປີໃຫ້ແມ່ຫັ້ນນະ ຜູ້ລູກຍັງໃນນີ້ຢູ່ຄືເກົ່າ ເພງໂຕເລີກໍຄືເກົ່າ. ບາດລະ ຢາກເລີເບີລຳ ອັນນີ້ ໃຫ້ລູກຫັ້ນຂຶ້ນກ່ອນ ແລ້ວມັນຍັງຊິເວົ້າກ່ອນ ບໍ່ທັນ ແຕ່ວ່າ ຢາກເລີເບີລຳ ແລ້ວກໍ ມັນມີສຽງຢູ່ ເດີ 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 ເຕັ້ນໃຫ້ມັນແຮງຕົວໜຶ່ງ ແຕ່ນີ້ຈະຄ່ອຍໂພດ ທັງບັງມາຕົງແຂ່ງຂັນ ເຈົ້າກັບຂ້ອຍຂອງໂຕຊິດັງບໍ່ ຂອງກັນຊິດັງບໍ່ ອັນຄວາມໝາຍຂອງມັນທັງນີ້ ຂອງກັນດັງບໍ່ ເບິດຊິບໍ່ຂອງກັນ ສົມມຸດວ່າ ອັນເຮັດແຮງໜຶ່ງ ແລ້ວຍິ້ມຕື່ມໜຶ່ງ ເອົາອີກບາດໜຶ່ງ. ການສະແດງທຸກລາຍການ ລ້ວນແຕ່ສະແດງເຖິງຮີດຄອງປະເພນີຂອງເຜົ່າກຶມມຸ.